ກ່ອນອື່ນໝົດກະຂໍສະແດງຄວາມນັບຖືຮັກແພງທາງທ່ານປະທານ ທົງໄຊ ປີຊາ ປະທານບໍລິສັດວັດໂປລາວຂອງເຮົາເນາະ ແລ້ວກະຂໍນັບຖືຮັກແພງໝູ່ຄະນະ ກໍຄືໜ່ວຍບໍລິຫານຂອງບໍລິສັດພັດໂກຂອງເຮົາເນາະ. ມື້ນີ້ຂ້າພະເຈົ້າໄດ້ຮັບກຽດໃຫ້ໄດ້ຂຶ້ນມາແຊປະສົບການໜ້ອຍໜຶ່ງເນາະ ໃນໄລຍະທີ່ວ່າຂ້າພະເຈົ້າໄດ້ໄປເຄື່ອນໄຫວເອົາບົດຮ່ຳບົດຮຽນຢູ່ໃນພື້ນທີ່ຕ່າງໆ ທີ່ໄດ້ໄປນຳທ່ານປະທານເພິ່ນໃນຕອນນັ້ນເນາະ. ກໍຄືທີ່ແລກໆທີ່ພວກຂ້າພະເຈົ້າໄດ້ໄປເນາະ ກະແມ່ນ ໜຶ່ງມາ ກະແມ່ນວ່າທຶນຮອນ ບໍ່ວ່າການກິນການຢາກ ບ່ອນພັກບ່ອນເຊົາ ກະແມ່ນທ່ານປະທານເພິ່ນກະໄດ້ເບິ່ງແຍງຕົວຈິງ ຍ້ອນວ່າເພິ່ນຢາກສ້າງໃຫ້ສະມາຊິກຂອງເພິ່ນ ຫຼືວ່າຜູ້ຢູ່ໃຕ້ລ່າງຂອງເພິ່ນນີ້ມີຄວາມກ້າວໜ້າ ຫຼືວ່າບໍລິຫານຂອງເພິ່ນໃຫ້ມີຄວາມກ້າວໜ້າ ບໍລິຫານວຽກງານໄດ້ຕາມຄວາມຕ້ອງການຂອງບໍລິສັດເນາະ. ບັດນີ້ໃນເມື່ອໄປຈັ່ງຊັ້ນເນາະ ຂ້າພະເຈົ້າກໍໄດ້ເອົາໃຈໃສ່ສຶກສາຄົ້ນຄວ້າເບິ່ງສະພາບຕົວຈິງ ກ່ຽວກັບການໄປ ບໍ່ວ່າແຕ່ການພົວພັນພະນັກງານກະສິກຳປ່າໄມ້ເນາະ ທີ່ເພິ່ນຈະໄດ້ໄປເປີດພິທີໃຫ້ເຮົາ ຂ້າພະເຈົ້າກໍໄດ້ຕິດຕາມວ່າ ເປັນແບບໃດ ເຮົາຕ້ອງເວົ້າຈັ່ງໃດກັບເພິ່ນ ລະເພິ່ນຈະໄປນຳເຮົາ ລະເພິ່ນໄປເປີດໃຫ້ເຮົາແບບໃດແບບໃດເນາະ ຂ້າພະເຈົ້າກໍໄດ້ຕິດຕາມຕົວຈິງເນາະ. ຫຼັງຈາກນັ້ນເນາະ ການເວົ້າກັນວ່າການໂຄສະນາພໍ່ແມ່ປະຊາຊົນ ຂ້າພະເຈົ້າກໍໄດ້ຕິດຕາມອີກວ່າແບບໃດ ແບບໃດເຮົາຊັກຊວນອວນເອີ້ນພໍ່ແມ່ປະຊາຊົນໃຫ້ເຂົາເຈົ້າໄດ້ມານັ່ງຟັງເຮົາ ໄດ້ເຂົ້າໃຈກ່ຽວກັບວຽກງານເຮົາທີ່ຈະເວົ້າໄປເນາະ. ລະພໍ່ແມ່ປະຊາຊົນກະພໍໃຈເນາະ ພໍໃຈໃນເມື່ອໄດ້ເຫັນບໍລິສັດຂອງເຮົາລົງໄປ ເພາະວ່າບໍລິສັດຂອງເຮົາກະໄດ້ລົງໄປຫຼາຍເທື່ອແລ້ວເນາະ. ຂ້າພະເຈົ້ານີ້ກະລົງໄປເທື່ອທີສາມແລ້ວ ເປັນເທື່ອທີສາມເນາະ ທີ່ວ່າໄດ້ໄປຫັ້ນນະ ເປັນເທື່ອທີສາມຂອງບໍລິສັດ ແຕ່ວ່າຂ້າພະເຈົ້າໄດ້ໄປເປັນເທື່ອທີໜຶ່ງເນາະ ທີ່ວ່າໄປສຶກສາ ແຕ່ວ່າບໍລິສັດເຮົາໄປສາມເທື່ອແລ້ວ. ດັ່ງນັ້ນ ພໍ່ແມ່ປະຊາຊົນເຂົາເຈົ້າກະດີອົກດີໃຈໃນເມື່ອໄດ້ເຫັນວ່າ ໂອ້ ບໍລິສັດພັດໂກລາວເຮົາບໍນີ້ ໂອ້ ປະທານບໍ ປະທານທົງໄຊຜູ້ເກົ່ານັ້ນບໍ ທີ່ເພິ່ນໄດ້ມາພົວພັນວຽກງານໃນຕອນນັ້ນບໍ ເປັນນາແຊງບໍ ຫຼືວ່າຕອນນີ້ເປັນນາປີບໍ ຈັ່ງຊີ້ນະ ເຂົາເຈົ້າຍັງຄິດພໍ້ ແລ້ວກໍຄິດຮອດຄິດເຖິງໃນຄວາມເວົ້າຄວາມວ່າຂອງທ່ານປະທານໃນຕອນນັ້ນ ວ່າຈັ່ງຊັ້ນສາ. ເຂົາຕິດຄວາມຮູ້ ເຂົາຕິດວິຊາ ເຂົາຕິດຄວາມຮູ້ ໃນຄວາມວ່າໂຄສະນາ ສາມເທື່ອ ຂອງເພິ່ນ ບ້ານ ແມ່ນ ໄປບ້ານໃດກໍຕາມ ຄັນວ່າປະທານທົງໄຊຫັ້ນເອົາ ເຂົາບອກຊີ້ໂລດ ເຂົາວ່າ ບັດນີ້ ໃນເມື່ອເຂົາເຈົ້າມາເນາະ ເຂົາເຈົ້າມາທຳອິດ ລາງຄົນເນາະ ເຮົາຊິເຂົ້າໃຈເດ້ ລາງຄົນເຂົາເຈົ້າມານີ້ກໍຊິມາໃນແງ່ຮ້າຍ ເບິ່ງເຮົາໃນສາຍຕາຈັ່ງໃດຈັ່ງໜຶ່ງເນາະ. ຂ້າພະເຈົ້າກໍຊິເບິ່ງອອກຄືກັນ ຜູ້ມັນມາໃນແງ່ຮ້າຍ ມັນຊິ ເຮົາເບິ່ງກໍເຂົ້າໃຈໃນລັກສະນະທ່າທາງເນາະ ຊິກົດດອກ ຊິກົດ ຊິມາດຈັ່ງໃດຈັ່ງໜຶ່ງດອກ ຄົນສົ່ງ ຊິແບບບໍ່ປາກຈັ່ງໃດຈັ່ງໜຶ່ງດອກ ຄົນຜູ້ນັ້ນແມ່ນແຫຼະ ມາໃນແງ່ຮ້າຍ ແຕ່ຂ້າພະເຈົ້າຄິດວ່າ ສັງເກດເລີຍ ແຕ່ວ່າເຫິງໄປມາ ບັດນີ້ເຫິງໄປ ຫຼັງຈາກປະທານເຮົາໄດ້ເຜີຍແຜ່ໂຄສະນາຂໍ້ມູນຕ່າງໆ ໃນການນຳໃຊ້ປຸຍບໍ ທີ່ວ່າປຸຍຂອງບໍລິສັດຕ່າງໆເນາະ ອັນເປັນປຸຍເຄມີ ເຄຫຍັງ ທີ່ວ່າເຂົາເຈົ້າໄດ້ເຄີຍໃຊ້ຫັ້ນນະ ເຂົາເຈົ້າໄດ້ຟັງໄປຟັງໄປ ບັດນີ້ຫຼັງຈາກເຮົາໂຄສະນາໃຫ້ຮັບຮູ້ແລ້ວວ່າ ຕ້ອງໃຊ້ແບບນັ້ນ ແບບນັ້ນ ແບບນັ້ນ ປະສົມເທົ່ານັ້ນ ເທົ່ານັ້ນ ເທົ່ານັ້ນ ຕ້ອງໃຊ້ໃນເວລາຈັ່ງຊັ້ນ ຈັ່ງຊັ້ນ ເຂົາໄດ້ຄວາມຮູ້ແລ້ວເນາະ ຊິເປີດໃຈເຂົາເຈົ້າໄດ້ບາດນີ້ ເປີດໃຈດ້ວຍຄວາມຮູ້ເດ້ ເປີດໃຈເຂົາໄດ້ ບໍ່ແມ່ນວ່າຂອງເຮົາດີ ຂອງເຮົາດີ ເປີດໃຈບໍ່ມີເດ້ ທຳອິດ ເຂົາເປີດໃຈດ້ວຍວິຊາ ທຳອິດທີ່ໜ້າຕາແບບຫຼຽວເບິ່ງ ແນ່ ບັດນີ້ຊິມາ ຫ້ວຍ ອ້າປາກໄດ້ບັດນີ້ ອ້າປາກຟັກ ຫ້ວຍ ມັນຊິແປກໆ ຊິວ່າ ຄວາມເວົ້າຂອງທ່ານນີ້ມັນແປກໆ ຈັ່ງໃດຈັ່ງໜຶ່ງນະ ຕັ້ງໃຈຟັງ ຂ້າພະເຈົ້າ ເປັນຫຍັງເວົ້າວ່າດີ ຂອງດີ ເຂົາບໍ່ຟັງເຮົາດອກ. ຫັ້ນແຫຼະ ແຕ່ວ່າ ໂອ້ ຮູ້ສຶກວ່າການລົງໄປຫັ້ນນະ ການລົງໄປໂຄສະນາຂອງບໍລິສັດເຮົານີ້ ເປັນຈຸດດີທີ່ສຸດເນາະ ເຮັດໃຫ້ເຂົາເຈົ້າເຂົ້າອົກເຂົ້າໃຈ ເຮັດໃຫ້ເຂົາເຈົ້າເປີດໃຈໃນເວລາທີ່ເຂົາເຈົ້າຫັ້ນນະ ອຶດອັ້ນຕັນໃຈຫັ້ນນະ ຢາກສອບ ຢາກຖາມ ຢາກຮູ້ວ່າຈັ່ງຊັ້ນ. ເຂົາຫັ້ນເບື່ອປຸ໋ຍເບິດນະ ເຂົາເບື່ອປຸ໋ຍອື່ນເບິດແລ້ວ. ເຂົາເບື່ອປຸ໋ຍອື່ນມານີ້ ເຂົາຄິດວ່າປຸ໋ຍທີ່ເຮົາເອົາໄປຫັ້ນນະ ຄືກັນຫັ້ນແຫຼະ ຄືກັນຫັ້ນແຫຼະ ເຂົາກໍຄິດວ່າ ແຕ່ວ່າຄວາມເວົ້າເດ້ບັດນີ້ ມັນກິນທີ່ຄວາມເວົ້າຂອງອັນນັ້ນ ທ່ານປະທານບອກໄປ. ຄວາມຮູ້ເດ້ ວິຊາເຮົາສົ່ງໄປ. ຄວາມຮູ້ລ້ວນໆ ບັດນີ້ມັນບໍ່ແມ່ນວ່າຢາກຂາຍຂອງຕົນເອງຫັ້ນນະ ທີ່ຈິງແລ້ວນະ ເຂົາຄິດວ່າເຮົາຢາກຂາຍຂອງເຮົານະ. ເຂົາຄິດໄວ້ແລ້ວ. ໂອ້ຍ ຄັນມຶງຂາຍຂອງມຶງຫັ້ນ ກູບໍ່ຊື້ ເຂົາຊິຄິດວ່າຈັ່ງໃດ ຄວາມໝາຍຫັ້ນນະ ບັດນີ້ມັນເປັນຄວາມຮູ້ເດ້ບັດນີ້. ເອົ້າ ເຈົ້າເຄີຍໃຊ້ເຄມີບໍ່? ປະທານວ່າ ເຄມີບໍ່? ໃຊ້ຈັ່ງໃດ? ເຈົ້າຕ້ອງໃຊ້ຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນ. ວິທີໃຊ້ ບັດນີ້ ທີ່ຈິງເຂົາຈັກຢູ່ແລ້ວ ເຂົາແມ່ນເບິດ. ເຈົ້າຕ້ອງໃຊ້ເວລາ ເຈົ້າຕ້ອງໃຊ້ປະສົມຈັ່ງຊັ້ນ ຈັ່ງຊັ້ນ ຈັ່ງຊີ້. ໂອ້ຍ ມັນຈະແປກເດ້ບັດນີ້ ບໍ່ແມ່ນເຂົາມາຂາຍເດ້ບັດນີ້. ເຂົາບໍ່ຊອກຂາຍຄວາມຮູ້ ເຂົາມາໃຫ້ຄວາມຮູ້ເດ້ບັດນີ້. ສົນໃຈຢ່າງໃຫຍ່. ສຸດທ້າຍຊື້ບໍ່? ບັດນີ້ກໍຮູ້ສຶກວ່າ ໂອ້ ແມ່ນເພິ່ນມາໃຫ້ຄວາມຮູ້ ບັດນີ້ປຸ໋ຍເພິ່ນບັດນີ້ ມັນກໍລົດຕົ້ນທຶນ ລົດຕົ້ນທຶນ. ປຸ໋ຍເຮົານັ້ນ ມັນບໍ່ແມ່ນມາເພີ່ມຕົ້ນທຶນ ລົດຕົ້ນທຶນ ແລ້ວກໍມີຄຸນນະພາບ ເຮັດໃຫ້ເຂົາເຈົ້າເຊື່ອມົກເຊື່ອໃຈ ຈັ່ງວ່າເຂົາຈະເປີດໃຈກັບເຮົາ. ຫຼັງຈາກນັ້ນເນາະ ບໍ່ວ່າບ້ານໃດບ້ານໃດທີ່ວ່າໄດ້ລົງໄປນະ ຂ້າພະເຈົ້າກໍສັງເກດກໍເປັນແບບນີ້ແບບນີ້ ແຕ່ວ່າໃນໄລຍະນີ້ ທ່ານປະທານຊິເວົ້າເລື່ອງທີ່ເຂົາເປັນກຸ່ມສະຫະກອນເນາະ. ອັນນີ້ເຂົາເຈົ້າກໍມີຄວາມສົນໃຈຫຼາຍເນາະ ມັນຊິເປັນແຜນອັນເຮັດໃຫ້ພໍ່ແມ່ປະຊາຊົນ ຫຼັງຈາກຊື້ໃຊ້ຊື້ສອຍນະ ມັນຊິໄດ້ກຳໄລຄືນມາ ເຮັດໃຫ້ຕົວເອງຫັ້ນມີກຳໄລ ມີເງິນເຂົ້າມາຄືນແບບບໍ່ເສຍຫາຍຫຍັງຫັ້ນນະ. ຊື້ໄປຫັ້ນໄດ້ຂອງມາໃຊ້ ແຕ່ວ່າກໍໄດ້ກຳໄລໄດ້ຫຍັງຄືນມາແບບ ມຸງເມືອເພື່ອຝັນວ່າຈັ່ງຊັ້ນ ຄວາມໝາຍ. ບັດນີ້ຫຼັງຈາກນັ້ນກໍຍັງ ເຂົາເຈົ້າຍັງພໍໃຈເລື່ອງໜຶ່ງອີກເນາະ ທີ່ວ່ານອກຈາກທີ່ວ່າເຂົ້າມາຊື້ກິນຊື້ໃຊ້ໄດ້ໜຶ່ງໄດ້ຄືນໄປແລ້ວ ພໍໃຈເລື່ອງທີ່ວ່າແບບປະກັນໄພ ຄວາມໝາຍຫັ້ນນະ ແບບປະກັນໄພ ແຕ່ວ່າບໍ່ໄດ້ເສຍແບບປະກັນໄພ ແຕ່ວ່າຖ້າວ່າມີການລົ້ມການຕາຍໃນຄອບຄົວຂອງຜູ້ກ່ຽວ ສົມມຸດວ່ານະ ແຕ່ວ່າຊິໄດ້ເງິນກັບຄືນ ແບບທີ່ວ່າຜູ້ກ່ຽວຫັ້ນໄດ້ໄປຮ່ຳໄປຮຽນບໍ່ ຫຼືວ່າເຮົາໄດ້ພາເຂົາເຈົ້າໄປນ້ຳຊັບນ້ຳຫຍັງຫັ້ນນະ ຈັ່ງຊັ້ນ ໄປນ້ຳຊັບເທື່ອໜຶ່ງບໍ່ ຫຼືວ່າໄປທ່ຽວອີສານໃຕ້ເທື່ອໜຶ່ງນີ້ ໄປເທື່ອໜຶ່ງຊິໄດ້ 1 ລ້ານເນາະ ສົມມຸດວ່າເນາະ ໄປສອງເທື່ອປະທານໃຫ້ 2 ລ້ານ ໄປສາມເທື່ອກໍ 3 ລ້ານ ສີ່ເທື່ອ 4 ລ້ານ ຫ້າເທື່ອ ໂຕນີ້ ບັດນີ້ແຕ່ລະເດືອນນີ້ ເຂົາເຈົ້າຄິດວ່າມັນຊິໄດ້ເສຍອັນນັ້ນນະ ເສຍເງິນ ເສຍເງິນອັນເດືອນໜຶ່ງ 65 ພັນ ນັ້ນຄືປະກັນຊີວິດທົ່ວໄປນະ ທີ່ຈິງແລ້ວມັນບໍ່ເປັນແນວນັ້ນ. ບໍ່ໄດ້ເສຍ ບໍ່ໄດ້ເສຍ ມັນບໍ່ໄດ້ເສຍ ບັດນີ້ມັນຊິເປັນລາຍແບບນັ້ນນະ ລາຍແບບທີ່ວ່າໄດ້ໄປຫັ້ນນະ ໄດ້ໄປລະ ແຕ່ລະເທື່ອໄດ້ໄປລະ ຊິເປັນອັນໂຕນັ້ນມາທົດແທນເອົາເງິນນະ ເທື່ອລະລ້ານ ເທື່ອລະລ້ານ ເທື່ອລະລ້ານນະ ຄວາມໝາຍວ່ານະ ເຂົາເຈົ້າກໍເລີຍ ໂຕນີ້ເຂົາເຈົ້າສົນໃຈ ສົນໃຈແຮງ ທີ່ວ່າໃນຄອບຄົວນະ ຖ້າວ່າເປັນຫຍັງມາຫັ້ນນະ ເປັນຫຍັງມາເຂົາເຈົ້າຊິໄດ້ເງິນແບບນັ້ນຫັ້ນນະ ເຂົາເຈົ້າສົນໃຈໂຕນີ້ແຮງ. ບັດນີ້ເຮົາກໍຄິດວ່າ ເຮົາມາສະຫຼຸບວ່າ ອັນຄວາມສົນໃຈຂອງເຂົາຈັ່ງຊັ້ນນະ ບັດນີ້ນອກຈາກການຊື້ກິນຊື້ໃຊ້ໄດ້ເງິນກັບຄືນມາແລ້ວ ແຕ່ວ່າມາໄດ້ປະກັນໄພແບບຈັ່ງຊີ້ ແບບບໍ່ເສຍຫາຍຫຍັງຫັ້ນນະ ຖ້າວ່າຜູ້ໃດຜູ້ໜຶ່ງໃນຄອບຄົວຂອງເຮົາຫັ້ນນະ ຂອງເຂົາຫັ້ນນະ ໄດ້ລົ້ມຫາຍຕາຍໄປນະ ເຂົາເຈົ້າກໍຊິໄດ້ຄືນມາແບບນັ້ນນີ້ ກໍເຂົາເຈົ້າກໍຊິພໍໃຈຫຼາຍ. ບັດນີ້ເຮົາກໍຄິດວ່າ ໃນເມື່ອມັນມີໂຄງການແບບນີ້ໄປແລ້ວ ເຮົາກໍຊິໄດ້ສະມາຊິກເຂົ້າມາໃນບໍລິສັດເຮົາແບບບໍ່ຮູ້ໂຕເລີຍ. ຫາສະມາຊິກ ເຂົາກໍຊິເຂົ້າມາ ເຂົາກໍຊິເຂົ້າມາແບບບໍ່ຮູ້ໂຕເລີຍ. ຊື້ຂອງງ່າຍບໍ່? ແບບບໍ່ຮູ້ໂຕເລີຍວ່າຕົວເອງໄດ້ເຂົ້າມາເປັນສະມາຊິກຂອງບໍລິສັດໂຕນີ້. ອັນນີ້ແມ່ນແຜນຢ້ຽມຍອດຂອງທ່ານປະທານອີ່ຫຼີໃດນີ້. ຕົບມືໃຫ້ທ່ານປະທານ. ຂ້າພະເຈົ້າບໍ່ໄດ້ ໂອ້ຍ ໂຕຍ້ອງແບບ ຍ້ອງພູມປັນຍາຕົວນີ້ ຍ້ອງ ໂອ້ ຕົວຕາຍແລ້ວ. ຂ້າພະເຈົ້າວ່າ ໂອ້ ໄປແຕ່ລະເທື່ອນີ້ ໄປຫາຄູ່ຫາຄົນ ໄປລວມຄູ່ລວມຄົນ ມັນຍັງຍາກ ຄືວ່າເຮົາບອກເຂົາ ແຕ່ວ່າຕົວນີ້ນີ້ ແມ່ນ ແມ່ນ ສຸດຍອດ ສຸດຍອດອີ່ຫຼີຕົວນີ້ ແມ່ນສຸດຍອດ ແບບເຮົາເອົາ ເຮົາຫາສະມາຊິກບໍ່ຍາກອີ່ຫຼີຕົວນີ້ ຄືວ່າເຂົາເຂົ້າມາ ເຂົາສົນໃຈ ສົນໃຈທຸກບ້ານເນາະ. ແມ່ນ ສົນໃຈທຸກບ້ານ ສົນໃຈເບິດນີ້ໄດ໋ ບໍ່ແມ່ນວ່າຊິ ສົນໃຈເບິດ ເບິດບ້ານຢູ່ໃດ໋. ວ່າແຕ່ເວົ້າຕົວນີ້ໄປ ວ່າແຕ່ທ່ານປະທານເວົ້າໄປປັບ ເຂົາປຸ້ມເຂົ້າມາເລີຍ. ປະທານລົງມາ S1 ເນາະ ບັດນີ້ຮອບສອງນີ້ຈະໄດ້ດຶງເຂົ້າເດ້ S2 ບັດນີ້ ແມ່ນ ໄດ້ດຶງ ລົງໄປ S1 ຮອບນີ້ ຮອບໜ້າມັນໄປຄຸຍເລື່ອງ S2 ຢ່າງດຽວ. ຕາມເພິ່ນໃຫ້ສຳພາດມາແລ້ວນີ້ວ່າ ໄປຖ້ຽວໜ້ານີ້ແມ່ນເພິ່ນຈະໄດ້ລວມຄົນ ບັດນີ້ຜູ້ໃຫຍ່ບ້ານບໍ່ເອົາວັດບໍ່ຫຍັງ ເຂົາບອກເຮົາເອງເດ້ ເອົາເຮືອນເຂົາໂລດ ເຂົາບອກ. ແມ່ນ ຄືເຂົາສະເໜີເຮົາເອງໂລດນະ. ແມ່ນ ເຂົາເຮັດເອງເຂົາ ແມ່ນໆ. ແຕ່ລະອົງການຈັດຕັ້ງແຕ່ລະບ້ານມີຄວາມສົນໃຈຫຼາຍ ກ່ຽວກັບລະບົບຕົວນີ້. ແມ່ນໆໆ ຄືເອົາງ່າຍ ຈັ່ງໃດກໍຕ້ອງ ຈັ່ງໃດກໍຕ້ອງເກີດ ຄືຢ່າງສາລະວັນນີ້ກໍຊິເກີດສາຂາໄດ້ເບິ່ງເນາະ. ເກີດແນ່ນອນ ເພາະໄປເບິ່ງສະຖານທີ່ລະ. ເພາະວ່າອັນຜູ້ປະຈຳຢູ່ສາລະວັນຄືນາງອຸດລະວັນເນາະ ແລ້ວກໍທ່ານມອນນີ້ ທ່ານມອນລາວກໍເປັນແບບພໍ່ໃຫຍ່ເຮົານີ້ແຫຼະ ເປັນພະນັກງານບຳນານ ແຕ່ວ່າຄວາມຮູ້ຂອງລາວກໍສູງເຕີບ ວ່າຈັ່ງຊັ້ນຊະ. ແລ້ວກໍພູມປັນຍາຂອງລາວກໍສູງ ບາດນີ້ຄວາມມັກ ຄວາມມັກຄວາມຮັກຕໍ່ບໍລິສັດຕົວນີ້ ລາວມັກ ມັກແບບນີ້ ມັກ ເບິ່ງ ຂ້າພະເຈົ້ານີ້ໄປແບບໄປສຶກສາທັດສະນະຊື່ໆ ວ່າຊັ້ນສາ ໄປຮ່ຳໄປຮຽນ ແຕ່ວ່າລາວຍັງໃຫ້ກຽດເຮົານະ. ຈັ່ງຊັ້ນເຮົາຈຶ່ງຮູ້ຈັກວ່າ ໂອ້ ລາວມັກບໍລິສັດຕົວນີ້ ລາວນັບຖືບໍລິສັດຕົວນີ້ນະ ແຕ່ວ່າເກີດແນ່ນອນ. ສາລະວັນນີ້ ສາລະວັນນີ້ ຂ້າພະເຈົ້າຄິດວ່າດັງໃນອະນາຄົດໂລດ ເດັ່ນກວ່າໝູ່ເບິດ ເພາະວ່າຜູ້ນຳຫັ້ນມັນ ແກນນຳເຂົາແໜ້ນ ແກນນຳແໜ້ນ ແກນນຳແໜ້ນ ແກນນຳເດັດຂາດທີ່ສຸດ ແຂງແກຮ່ງດີ ເຂົ້າໃຈ ເຂົ້າໃຈແບບແຜນ ເຂົ້າໃຈວິທີການເຮັດວຽກ. ແມ່ນໆໆ ເຂົາກໍເຊື່ອ ຄືເຂົາເຂົ້າໃຈແລ້ວ ເຂົາກໍເຮັດວຽກໄດ້ ເວລານັ້ນໄປ ເຂົາເຮັດວຽກໄດ້ ຫຼາຍອັນ ມັນມີ ຂອງ ເວົ້າງ່າຍໆວ່າ ທ່ານປະທານສາມຄົນ ດ້ວຍການຂາຍ ຈັ່ງວ່າຂ້າພະເຈົ້າ ເຂົາມີລາຍໄດ້ ຄິດວ່າ ແຕ່ບັດນີ້ເຂົາມີລາຍໄດ້ຈັ່ງຊັ້ນ ພູມປັນຍາແບບນີ້ ເຂົາຢາກເຮັດບັດນີ້ ເພາະວ່າເຂົາເຮັດກັບຫຼາຍໆບໍລິສັດ. ຂ້າພະເຈົ້າຄິດວ່າ ໂອ້ ດີຫຼາຍ ຢ້ຽມຍອດ ເປັນແຜນຍຸດທະສາດອີ່ຫຼີສຳລັບບໍລິສັດເຮົານີ້ນະ ສຳລັບແຜນຕົວນີ້ນະ ຂ້າພະເຈົ້າໝັ້ນໃຈໃນບໍລິສັດ ຂ້າພະເຈົ້າໝັ້ນໃຈໃນຄວາມຮູ້ຂອງທ່ານປະທານອີ່ຫຼີ ຕົວນີ້ເປັນແຜນຢ້ຽມຍອດເນາະ. ຄວາມນຶກຄິດຂອງຂ້າພະເຈົ້າຄືວ່າ ໃນເວລານີ້ກະຮູ້ສຶກພູມໃຈຫຼາຍ ແຕ່ກີ້ກະແບບຟັງໆກ່ອນນະ ບໍ່ໄດ້ເຕັມຮ້ອຍຄືດຽວນີ້. ດຽວນີ້ກໍຮູ້ສຶກວ່າ ໂອ້ ມັນເປັນເສັ້ນທາງທີ່ດີກັບຂ້າພະເຈົ້າຫຼາຍ. ຊື້ຄອມກັບໂປຣເຈັກເຕີໃໝ່ເດີຫັ້ນ ໝັ້ນໃຈແລ້ວ ຊິເຮັດເອງເດີ ຊິເຮັດເອງເດີຫັ້ນ. ຕໍ່ໄປກໍແມ່ນວ່າ ຊິພະຍາຍາມເດີນຕາມເສັ້ນທາງຕົວນີ້ ບໍ່ໃຫ້ໝູ່ເພື່ອນ ຫຼືວ່າບໍລິຫານຂອງພວກເຮົາທີ່ວ່າຢູ່ໃນໜ່ວຍງານຂອງພວກເຮົາມີ ທີ່ຄົນຂອງເຮົາ ບໍ່ໃຫ້ວ່າແບບ ບໍ່ໃຫ້ລອຍ ວ່າຈັ່ງຊັ້ນຊະ ບໍ່ໃຫ້ລອຍ ອັນແນວຄິດຫຍັງອີກ ມີແຕ່ວ່າ ຂ້າພະເຈົ້າກໍຊິພະຍາຍາມເຮັດໃຫ້ໄດ້ຄືກັນກັບໝູ່ກັບເພື່ອນຫັ້ນແຫຼະ ເຖິງວ່າຊິໄດ້ໜ້ອຍໄດ້ຫຼາຍກໍແມ່ນວ່າຊິພະຍາຍາມ ວ່າຊັ້ນຊະ. ອັນນີ້ກໍເປັນຄວາມຄິດຄວາມເຫັນຂອງຂ້າພະເຈົ້າເນາະ ເປັນຄວາມຮູ້ ຫຼືວ່າເປັນບົດຮຽນຂອງຂ້າພະເຈົ້າທີ່ໄດ້ໄປສຶກສາມາ ກໍມີພຽງສ່ຳນີ້ເນາະ ຄວາມຄິດຄວາມເຫັນ ກໍຂໍຂອບໃຈເນາະ. ຕົບມືໃຫ້ພໍ່ເພິ່ນ.